ກອງປະຊຸມສະຫຼຸບຖອດຖອນບົດຮຽນວຽກງານກອງທຶນຜູ້ສູງອາຍຸປີ 2017 ແລະ ແຜນການປີ 2018. ຕອນເຊົ້າຂອງວັນທີ 2 ມີນາ ປີ 2018 ຜ່ານມານີ້ ຢູ່ທີ່ສະໂມສອນເມືອງຮຸນ ແຂວງອຸດົມໄຊ ໄດ້ເປີດກອງປະຊຸມສະຫຼຸບຖອດຖອນບົດຮຽນວຽກງານກອງທຶນຜູ້ສູງອາຍຸປະຈຳປີ 2017 ແລະ ວາງທິດທາງແຜນການປີ 2018 ຂຶ້ນຢ່າງເປັນທາງການ. ພາຍໃຕ້ການເປັນປະທານຂອງສະຫາຍ ບຸນມີ ສຸດທິວົງ ປະທານກອງທຶນຜູ້ສູງອາຍຸເມືອງຮຸນ, ເປັນກຽດເຂົ້າຮ່ວມຂອງສະຫາຍ ຄຳພູ ດວງທາລາ ຄະນະປະຈຳພັກເມືອງ, ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ມີສະຫາຍ ຄຳເຜົາ ດວງພະສິດ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງອຸດົມໄຊ, ມີແຂກເຊີນ ພະນັກງານອາວຸໂສບຳນານ, ພະນັກງານເສຍອົງຄະ ເຂົ້າຮ່ວມ 104 ສະຫາຍ, ຍິງສອງສະຫາຍ. ສະຫາຍ ບຸນມີ ສຸດທິວົງ ປະທານກອງທຶນຜູ້ສູງອາຍຸເມືອງຮຸນ ໄດ້ໃຫ້ກຽດຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານກອງທຶນຜູ້ສູງອາຍຸປີ 2017 ເຊິ່ງໄດ້ຍົກໃຫ້ເຫັນບັນຫາຜົນເດັ່ນຫຼາຍດ້ານ, ໂດຍສະເພາະແມ່ນຜົນສຳເລັດການຈັດຕັ້ງປະຕິບັດວຽກງານກອງທຶນຜູ້ສູງອາຍຸປີ 2017 ໃນໜຶ່ງປີຜ່ານມາ, ເຫັນວ່າສະມາຊິກກອງທຶນມີແນວຄິດການເມືອງທີ່ໜັກແໜ້ນ, ມີຄວາມຈົງຮັກພັກດີຕໍ່ພັກຕໍ່ລັດ, ຕໍ່ອຸດົມການ, ມີແນວຄິດດຸໝັ່ນຂະຫຍັນພຽນອົດທົນປະຢັດມັດທະຍັດ, ມີຄວາມຮັບຮູ້ ແລະ ເຊື່ອມຊຶມຕໍ່ແນວທາງແຜນນະໂຍບາຍຂອງພັກ, ກົດໝາຍຂອງລັດ, ແນວທາງການປ່ຽນແປງໃໝ່ຂອງພັກ, ແນວທາງແຜນພັດທະນາເສດຖະກິດສັງຄົມ, ພ້ອມກັນຕື່ນຕົວສະໝັກໃຈເຂົ້າເປັນສະມາຊິກກອງທຶນຜູ້ສູງອາຍຸ ເພື່ອໄດ້ມີໂອກາດຊ່ວຍເຫຼືອເບິ່ງແຍງເຊິ່ງກັນແລະກັນ ແລະ ທິດທາງແຜນການວຽກງານກອງທຶນຜູ້ສູງອາຍຸປີ 2018 ໂດຍອີງໃສ່ທິດຊີ້ນຳຂອງຄະນະປະຈຳພັກເມືອງຮຸນ ຄາດໝາຍສູ້ຊົນວຽກງານກອງທຶນຜູ້ສູງອາຍຸປີ 2018 ເປັນຕົ້ນແມ່ນວຽກງານການເມືອງແນວຄິດ ແບບແຜນວິທີເຮັດວຽກ, ວຽກງານນະໂຍບາຍ, ວຽກງານປ່ອຍເງິນກູ້, ວຽກງານເກັບກູ້ໜີ້ສິນຄືນ ແລະ ວຽກງານອື່ນໆ. ໂອກາດດັ່ງກ່າວນີ້ ສະຫາຍ ຄຳພູ ດວງທາລາ ຄະນະປະຈຳພັກເມືອງ, ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງຮຸນ ໄດ້ມີຄຳເຫັນໂອ້ລົມ ພ້ອມທັງໃຫ້ທິດເຍືອງທາງ. ກ່ອນອື່ນທ່ານໄດ້ຍ້ອງຍໍຊົມເຊີຍທີ່ປະຊຸມ, ໂດຍສະເພາະແມ່ນພະນັກງານອາວຸໂສບຳນານ, ພະນັກງານເສຍອົງຄະທີ່ໄດ້ຍອມເສຍສະຫຼະໃນການປະຕິວັດໃນໄລຍະຜ່ານມາ ແລະ ທ່ານໄດ້ຮຽກຮ້ອງໃຫ້ຜູ້ແທນກອງປະຊຸມ ຈົ່ງພ້ອມກັນເພີ່ມທະວີສືບຕໍ່ໜ້າທີ່ໃຫ້ສຳເລັດ ເພື່ອເປັນແບບຢ່າງໃຫ້ພະນັກງານຮຸ່ນໃໝ່ຈະໄດ້ສືບຕໍ່ໄປຕື່ມອີກ.